ຄ້າຍຄຸມຂັງຂັງໄຂແຂວງຊຽງຂວາງ ໄດ້ສຶກສາອົບຮົມນັກໂທດປະຈຳໄຕມາດ 2 ປະຈຳປີ 2026 ໃນຫົວຂໍ້ບາບບຸນຄຸນໂທດ, ໂດຍໃຫ້ກຽດສຶກສາອົບຮົມໂດຍພະອາຈານ ວັນສົມ ບຸດດາວົງ ປະທານອົງການພຸດທະສາສະໜາສຳພັນລາວ ແຂວງຊຽງຂວາງ ພ້ອມດ້ວຍຄະນະສົງ. ເຂົ້າຮ່ວມພິທີໃນຄັ້ງນີ້ມີທ່ານພັນໂທ ສົມຫວັງ ຈັນທະເກດ ແລະ ທ່ານພັນໂທ ນາງ ກົງໃຈ ສາຍວົງສາ ຮອງຫົວໜ້າຄ້າຍຄຸມຂັງຂັງໄຂແຂວງຊຽງຂວາງ ພ້ອມດ້ວຍພະນັກງານທີ່ກ່ຽວຂ້ອງ ແລະ ນັກໂທດເຂົ້າຮ່ວມ. ໃນການສຶກສາອົບຮົມໃນຄັ້ງນີ້, ພະອາຈານ ວັນສົມ ບຸດດາວົງ ພ້ອມດ້ວຍຄະນະສົງ ໄດ້ເຜີຍແຜ່ສິນລະທຳໃຫ້ນັກໂທດໄດ້ຮັບຮູ້ເຖິງບາບບຸນຄຸນໂທດ ແລະ ທຳມະຫຼາຍຢ່າງ. ຈຸດປະສົງແມ່ນເພື່ອເຮັດໃຫ້ນັກໂທດພາຍໃນຄ້າຍຄຸມຂັງຂັງໄຂໄດ້ຮັບຮູ້ ແລະ ເຂົ້າໃຈເຖິງຄວາມໝາຍຄວາມສຳຄັນຂອງການດຳລົງຊີວິດຢູ່ໃນສັງຄົມ, ຮັບຮູ້ເຖິງລະບຽບການຕ່າງໆຂອງບ້ານເມືອງ ແລະ ມີຄວາມຕັ້ງໜ້າຝຶກຝົນຫຼໍ່ຫຼອມດັດສ້າງຕົນເອງໃຫ້ກາຍເປັນຄົນດີຂອງສັງຄົມ, ເພື່ອປະຕິບັດຕາມນະໂຍບາຍຂອງພັກລັດອັນຖືກຕ້ອງ, ສອດຄ່ອງ ແລະ ມີມະນຸດສະທຳ. ພ້ອມຍັງເປັນການກະຕຸກຊຸກຍູ້ທາງດ້ານຈິດໃຈໃຫ້ແກ່ນັກໂທດ, ເປັນການຊ່ວຍເຫຼືອແກ້ໄຂທາງດ້ານແນວຄິດໃຫ້ເຂົາເຈົ້າຕັ້ງໜ້າຝຶກຝົນຫຼໍ່ຫຼອມຕົນເອງ, ປ່ຽນແປງທັດສະນະແນວຄິດ, ຮູ້ສຶກກິນແໜງແຄງໃຈໃນການກະທຳອັນບໍ່ຖືກຕ້ອງຂອງຕົນເອງໃນໄລຍະຜ່ານມາ ແລະ ໃຫ້ເຂົາເຈົ້າຮູ້ ແລະ ຈຳແນກສິ່ງທີ່ຜິດ ແລະ ສິ່ງທີ່ຖືກຕ້ອງ, ຮັບຮູ້ແນວທາງນະໂຍບາຍຂອງພັກລັດ, ສິດ ແລະ ພັນທະຂອງພົນລະເມືອງລາວ, ເຂົ້າໃຈຕໍ່ບັນຫາປາກົດການຫຍໍ້ທໍ້ຕ່າງໆທີ່ເກີດຂຶ້ນໃນສັງຄົມ, ປ່ຽນແປງແນວຄິດ ແລະ ພຶດຕິກຳຂອງຕົນເອງໃຫ້ກາຍເປັນພົນລະເມືອງດີຂອງສັງຄົມ. ຈາກນັ້ນ, ຄະນະພັກຄະນະຄ້າຍນຳເອົາເອກະສານທີ່ສຳຄັນ ເປັນຕົ້ນແມ່ນມູນເຊື້ອການອອກແຮງງານ ແລະ ມູນເຊື້ອວັດທະນະທຳອັນດີງາມຂອງຊາດ ມາເຜີຍແຜ່ສຶກສາອົບຮົມໃຫ້ນັກໂທດໄດ້ເຊື່ອມຊຶມກຳແໜ້ນ, ເຮັດໃຫ້ມີແນວຄິດຮັກຊາດ, ຮັກບ້ານເກີດເມືອງນອນ ແລະ ຮັກການອອກແຮງງານ, ເພີ່ມພູນຜະລິດຜົນ, ພັດທະນາສີມືແຮງງານໃຫ້ມີຄວາມຊຳນິຊຳນານ. ຫຼັງຈາກພົ້ນໂທດອອກໄປແລ້ວ, ສາມາດປະກອບອາຊີບທີ່ຊື່ສັດບໍລິສຸດໄດ້. ໂອກາດດັ່ງກ່າວນີ້, ພະອາຈານ ວັນສົມ ພ້ອມດ້ວຍຄະນະສົງ ຍັງໄດ້ນຳເອົາເຄື່ອງບໍລິໂພກຈຳນວນໜຶ່ງມາມອບໃຫ້ຄ້າຍຄຸມຂັງຂັງໄຂ ເພື່ອນຳໄປແຈກຢາຍໃຫ້ນັກໂທດໄດ້ບໍລິໂພກຢ່າງທົ່ວເຖິງຕື່ມອີກ.